ເອົາ ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັງ ຊ່ອງຊີວິດແບບລາວດັ້ງເດີມ ກໍພາມາທ່ຽວຊົມໄຮ່ເຂົ້າອີກຄັ້ງເນາະ. ເຊິ່ງວ່າບ່ອນນີ້ບ່າວຫຼັງກໍເຄີຍມາເທື່ອໜຶ່ງແລ້ວ ແຕ່ວ່າມື້ນີ້ກໍກັບມາອີກຄັ້ງເນາະ ເພາະວ່າວິວງາມແຮງ. ເພາະວ່າຢາກຈະໃຫ້ FC ທຸກຄົນເນາະ ແລ້ວກໍຢາກຈະໃຫ້ FC ຜູ້ທີ່ມາຕິດຕາມຊ່ອງຊີວິດແບບລາວດັ້ງເດີມໃໝ່ໆນີ້ ໄດ້ເບິ່ງໄດ້ຊົມນຳກັນເນາະ, ເພາະວ່າບາງຄົນອາດຈະບໍ່ໄດ້ເຫັນເທື່ອຄລິບນີ້ນະ ວິວບ່ອນນີ້ນະ, ກໍເລີຍວ່າກັບມາເກັບພາບບັນຍາກາດອີກຄັ້ງເນາະ. ເປັນພາບບັນຍາກາດທີ່ສວຍງາມຫຼາຍເນາະ, ຢູ່ທາງພາກເໜືອຂອງປະເທດລາວນະ, ຢູ່ແຂວງອຸດົມໄຊ ຢູ່ເມືອງຮຸນນີ້ຈະມີທິວທັດທຳມະຊາດ ແລ້ວກໍຈະມີໄຮ່ເຂົ້າງາມໆແບບນີ້ນີ້ຫຼາຍບ່ອນ, ເພາະວ່າຢູ່ທາງພາກເໜືອຈະມີຈອມດອຍຈອມພູແບບນີ້ຫຼາຍເນາະ, ບໍ່ແມ່ນທົ່ງພຽງສ່ວນຫຼາຍນະ. ຈະເປັນລັກສະນະພູດອຍແບບນີ້. ສ່ວນໃນເມືອງ ຊາວບ້ານຊາວເມືອງຈະເຮັດນາເນາະ ເພາະວ່າເປັນທົ່ງພຽງ. ສ່ວນຢູ່ຈອມດອຍແບບນີ້ ຊາວບ້ານກໍຈະເຮັດໄຮ່ເຂົ້າ ເພາະວ່າຢູ່ຈອມດອຍນີ້ຈະເຮັດນາບໍ່ໄດ້ເນາະ ເພາະວ່າຢູ່ຈອມດອຍມັນບໍ່ເປັນທົ່ງພຽງເນາະ, ມັນຢູ່ສະຖານທີ່ສູງຫັ້ນນະ. ເຮັດເປັນໄຮ່ເຂົ້າ ແຕ່ວ່າຊາວບ້ານວ່າເຮັດໄຮ່ເຂົ້ານີ້ຈະລຳບາກກວ່າເຮັດອັນນາເນາະ. ແຕ່ວ່າເຖິງຢ່າງໃດກໍຕາມເນາະ ຊາວບ້ານກໍຍັງເຮັດເຂົ້າເນາະ ເພາະວ່າຈຳເປັນເນາະ ເພາະວ່າຢູ່ຈອມດອຍ. ສ່ວນທາງດ້ານຊ້າຍມືນີ້ກໍແມ່ນໝູ່ບ້ານຄົນ. ເປັນພາບບັນຍາກາດທີ່ສວຍງາມຫຼາຍເນາະ. ໝູ່ບ້ານແຫ່ງນີ້ກໍເປັນໝູ່ບ້ານທີ່ຢູ່ຈອມດອຍ. ມາໝູ່ບ້ານນີ້ຂີ່ລົດຂຶ້ນມາຢ່າງດຽວເນາະ, ອອກມາຈາກຕົວເມືອງນີ້ຂີ່ລົດຂຶ້ນດອຍຢ່າງດຽວ, ຈົນມາຮອດໝູ່ບ້ານນີ້ກໍສຸດຈອມດອຍເນາະ. ໝູ່ບ້ານນີ້ຕັ້ງຢູ່ຈອມດອຍທີ່ສູງທີ່ສຸດເລີຍ. ບັນຍາກາດຕອນເຊົ້າກັບຕອນແລງນີ້ ຖ້າວ່າເປັນຊ່ວງລະດູຝົນໜ້ອຍໜຶ່ງ ຫຼືວ່າຍາມໜາວແບບນີ້ ຈະມີນ້ຳໝອກປົກຄຸມ ແລ້ວກໍຈະມີລົມເນາະ, ລົມພັດນີ້ ໂອ້ ແຮງຂະໜາດເລີຍ, ໂດຍສະເພາະແມ່ນຊ່ວງທີ່ລະດູຝົນນະ. ຖຽງໄຮ່ບ່ອນນີ້ນີ້ງາມຂະໜາດເນາະ, ຊາວບ້ານກໍສ້າງແຕ່ງເນາະ. ແຕ່ງລັກສະນະມົນໆແບບນີ້ ແລ້ວກະມຸງດ້ວຍຫຍ້າຄາ ແລ້ວກະລ້ອມດ້ວຍຝາໄມ້ເຫ້ຍໄມ້ສາງ ສ້າງເຮັດເນາະ. ພູມປັນຍາຂອງເພິ່ນນີ້ງາມເດ້, ເໝາະແກ່ການມານັ່ງພັກຜ່ອນເນາະ. ໃຜທີ່ຢາກຈະມານັ່ງພັກຜ່ອນຊົມວິວເນາະ, ກິນເຂົ້າກິນນ້ຳ ໂອ້ ຄັກເດ້, ບັນຍາກາດດີນະ. ທຳມະຊາດບ້ານເມືອງລາວນີ້ ບ່າວຫຼັງໄປທ່ຽວແຕ່ລະບ່ອນນີ້ ສ່ວນຫຼາຍຈະແມ່ນພາກເໜືອເນາະ, ພາກເໜືອຈະງາມຫຼາຍ. ໝູ່ບ້ານກໍຢູ່ທາງດ້ານນີ້ເນາະ. ຕອນນີ້ເປັນເວລາປະມານ 2 ໂມງ 2 ໂມງຕອນສວຍເນາະ. ມາເຫັນຊາວບ້ານເພິ່ນຖອນຫຍ້າເຂົ້າ ເວົ້າເປັນພາສາໄທ, ຖ້າເວົ້າເປັນພາສາລາວ ພາສາທ້ອງຖິ່ນລາວ ກໍເອີ້ນວ່າເສຍຫຍ້າໄຮ່ເນາະ. ໂອ້ ຕົ້ນໄຮ່ເຂົ້າ ຕົ້ນເຂົ້ານີ້ກໍເລີ່ມໃຫຍ່ແລ້ວເນາະ, ບາງຈຸດບາງບ່ອນກໍເລີ່ມຈະອອກຮວງເຂົ້າແລ້ວ, ບາງບ່ອນກໍຍັງກຳລັງໃຫຍ່ຂຶ້ນ, ບາງບ່ອນກໍພຽງແອວເນາະ. ພາມາເບິ່ງວິທີການຖາງຫຍ້າເນາະ, ເບິ່ງຄືງ່າຍ ແຕ່ເຮັດນີ້ຍາກເນາະ. ຊາວບ້ານເພິ່ນເຮັດຫຼາຍປີຊຳນານເນາະ. ແຕ່ລະມື້ເພິ່ນກໍຈະມາຖາງຫຍ້າແບບນີ້ເນາະ, ຮັກສາໄຮ່ເຂົ້າເນາະ ບໍ່ໃຫ້ມີຫຍ້າຕຶບ. ຖ້າວ່າຫຍ້າຕຶບນີ້ກໍຈະບໍ່ງາມເດ້ເຂົ້ານະ. ຄ່ອຍໆຖາງແບບນີ້ ຕາມຮ່ອງເຂົ້າແບບນີ້ ຕົ້ນເຂົ້າແບບນີ້ເນາະ. ຄົນເຮັດບໍ່ເປັນ ຖາງຫຍ້າບໍ່ເປັນນີ້ ຕັດຕົ້ນເຂົ້ານີ້ ໂອ້ ບໍ່ໄດ້ເດ້ເນາະ. ໃຜທີ່ຢາກຈະມາເປັນເຂີຍກະມຸ ຫຼືວ່າເປັນໃຜຊົນເຜົ່າກະມຸ ຕ້ອງດຸໝັ່ນນະ ແຂງແຮງພ້ອມ ແລ້ວກະຊ່າງເສຍຫຍ້າໄຮ່ເນາະ. ໃຜທີ່ວ່າມາຖາງຫຍ້າໄຮ່ບໍ່ເປັນນີ້ ບໍ່ຜ່ານເນາະ. ໂອ້ ທ້ອງຟ້າເລີ່ມມືດແລ້ວ ຢ້ານຝົນຈະຕົກອີກຕື່ມນະ. ຕອນຂີ່ລົດມາເມື່ອກີ້ກະຝົນຕົກເນາະ. ຖ່າຍຄອນເທັນຊ່ວງລະດູຝົນນີ້ກະລຳບາກສົມຄວນເນາະ, ດຽວຝົນກະຕົກ ດຽວແດດອອກ, ເດີນທາງຂຶ້ນດອຍກະລຳບາກ ເສັ້ນທາງມື່ນເນາະ. ໂອ້ ນີ້ມີຍອດຜັກໜ່ຳເນາະ. ຊາວບ້ານຢູ່ໄຮ່ຢູ່ດອຍນີ້ຈະບໍ່ສີດຢາຂ້າຫຍ້າ ເພາະວ່າຈະມາເກັບພືດຜັກຜົນລະໄມ້ປູກຢູ່ຕາມໄຮ່ເຂົ້ານີ້ກິນເນາະ. ຖ້າວ່າຊາວບ້ານສີດຢາຂ້າຫຍ້ານີ້ຈະບໍ່ສາມາດມາເກັບຜັກຕາມໄຮ່ເຂົ້າກິນໄດ້ ແລ້ວກໍຈະບໍ່ສາມາດດື່ມນ້ຳຫ້ວຍ ນ້ຳທຳມະຊາດໄດ້ເດ້. ຊາວບ້ານກໍເລີຍວ່າຖາງຫຍ້າເອົາເນາະ, ຫ້າມບໍ່ໃຫ້ມີການສີດຢາຂ້າຫຍ້າ. ຍ່າງຕາມໄຮ່ເຂົ້ານີ້ກະໄດ້ລະມັດລະວັງເນາະ ໄປຢຽບຕົ້ນເຂົ້າຂອງຊາວບ້ານກະບໍ່ໄດ້ເດ້ ຕ້ອງເບິ່ງເນາະ. ບ່າວຫຼັງຖ່າຍຄລິບນີ້ເບິ່ງກ້ອງເດ້ ເບິ່ງຕາມຮ່ອງໄປເດ້ ຢຽບໄປຕາມຮ່ອງເນາະ ເພາະວ່າຢ້ານຈະຢຽບໄຮ່ເຂົ້າ ຢ້ານຢຽບຕົ້ນເຂົ້ານະ. ຂຽວງາມຂະໜາດເຂົ້ານີ້. ໂອ້ ແບບນີ້ແຫຼະ ລົມພັດແບບນີ້ເຢັນສະບາຍເນາະ. ຍັງມີອີກຫຼາຍບ່ອນເນາະ ຖ້າວ່າຝົນບໍ່ຕົກກໍຈະພາໄປທ່ຽວໄປຊົມນຳກັນເນາະ ໄປທ່ຽວຊົມໄຮ່ເຂົ້າຈອມດອຍ ທ່ຽວຊົມໝູ່ບ້ານຢູ່ເຂດດອຍເນາະ ທຳມະຊາດສວຍງາມເນາະ. ເທົ່າງາມເນາະ. ມາໄຮ່ຢູ່ນີ້ນີ້ ມາເສຍຫຍ້າໄຮ່ ແລ້ວກໍຊົມວິວໄປພ້ອມເນາະ. ບັນຍາກາດທຳມະຊາດນີ້ສວຍງາມຂະໜາດເລີຍ. ໃຜທີ່ມັກທຳມະຊາດເນາະ ມັກການກິນເຂົ້າປ່າບໍ ຫຼືວ່າມາປິກນິກເນາະ ຕັ້ງແຄມນີ້. ໂອ້ ຖ້າວ່າມາທາງພາກເໜືອ ທາງອຸດົມໄຊນີ້ ມາຕັ້ງແຄມຢູ່ໄຮ່ເຂົ້ານີ້ ແບບນີ້ນີ້ງາມເນາະ. ມາກາງເຕັນນອນຊົມວິວ ຄັກຂະໜາດເນາະ. ພຸ້ນ ມາກາງເຕັນນອນຢູ່ຂ້າງຖຽງໄຮ່ເນາະ ແຖວນີ້ ຊົມວິວບັນຍາກາດໝູ່ບ້ານເນາະ. ລົມພັດເຢັນສະບາຍຕອນນີ້ນະ. ຈັກໜ້ອຍນີ້ຝົນຕົກແລ້ວເນາະ. ຮີບຟ້າວເກັບພາບງາມໆແບບນີ້ກ່ອນ ດຽວຝົນຕົກນີ້ບໍ່ໄດ້ຖ່າຍຄລິບເດ້ເນາະ. ໂອ້ ນ້ຳໝອກມາແລ້ວ ພຸ້ນ ຈອມດອຍພຸ້ນ ນ້ຳໝອກປົກຄຸມມາເລື້ອຍໆແລ້ວເນາະ. ຈັກໜ້ອຍນ້ຳໝອກມາຮອດບ່ອນທີ່ບ່າວຫຼັງຢືນຢູ່ຕອນນີ້ແຫຼະ. ເຢັນສະບາຍສຸດຕອນນີ້. ເກັບພາບບັນຍາກາດລອບໆໃຫ້ເບິ່ງເນາະ ວ່າບ່ອນທີ່ຢືນຢູ່ຕອນນີ້ເປັນຈັ່ງໃດ. ຕົ້ນຫຍ້າເຂົ້າ ເບິ່ງຕົ້ນເຂົ້ານີ້ສູງກວ່າຄົນນ້ອຍແລ້ວບັດນີ້. ຊີວິດແບບຢູ່ຕາມທຳມະຊາດເນາະ. ຄັນຫຼາຍຄົນນີ້ແຮງແລ້ວໄວເນາະ. ຢູ່ຕາມໜ່ວຍພູແມ່ນຂອງເຈົ້າແມ່ນຫວາ ໄຮ່ເຂົ້ານີ້ ຢູ່ແຖວນີ້ນະ ແມ່ນນະ? ອໍ ມາຖາງຫຍ້າຄົນດຽວຈົນວ່າເປັນໜ່ວຍພູເນາະ. ປ້າ ເປັນເດືອນໜຶ່ງແລ້ວບໍ່ ເຈົ້າຖາງຫຍ້ານີ້ນະ? ບໍ່ແລ້ວຕິແລ້ວອະ? ບໍ່ຮອດເດືອນນະ? ເດືອນປາຍ. ໂອ້ ຮອດເດືອນເນາະ. ແຕ່ວ່າເດືອນປາຍຖາງຫຍ້າຈຶ່ງແລ້ວນີ້ ຄົນດຽວເລີຍເນາະ. ໂອ້ ສົມຄວນເນາະ. ຄັນຫຼາຍຄົນນີ້ແລ້ວໄວຢູ່ ອັນນີ້ລາວວ່າມາຄົນດຽວ. າງເອົາເນາະ. ໃຊ້ເວລາເດືອນປາຍ ມາທຸກມື້ເນາະ. ຍັງດີທີ່ວ່າເຮືອນຢູ່ມໍ່ເນາະ. ບໍ່ໄດ້ມານອນເຝົ້າໄຮ່ຕິ ມາບໍ່? ໂອ້ ຝົນເລີ່ມຕົກລະ. ເອົ້າ ບັດນີ້ຝົນຕົກແລ້ວເດ້ ບັດນີ້ ຊອກບ່ອນເຊົາຝົນແລ້ວເນາະ. ເອົາ ຕອນນີ້ຝົນຕົກ ປາໂທ້ ໄດ້ມານັ່ງພັກຜ່ອນຫຼີຝົນຢູ່ຖຽງໄຮ່ເນາະ. ແຕ່ວ່າເອື້ອຍເພິ່ນຍັງ ໂອ້ ຝົນຕົກເນາະ ຍັງບໍ່ເຊົານະ. ຝົນຕົກແລ້ວກໍຍັງຖາງຫຍ້າຢູ່ ດຸໝັ່ນເນາະ. ປ່າຫຼັງຝົນນີ້ ທຳມະຊາດຂຽວງາມແນ່ນອນເນາະ. ການຖ່າຍຄອນເທັນຊ່ວງໄຮ່ເຂົ້າກໍຈະປະມານນີ້ເນາະ. ລະດູຝົນກໍ ໂອ້ ລຳບາກ. ເຖິງວ່າລຳບາກກໍໄດ້ພາບງາມໆແບບນີ້ມາຝາກທຸກຄົນ ກໍຖືວ່າຄຸ້ມຄ່າເນາະ. ລັກຫຼີຝົນຢູ່ຖຽງໄຮ່. ໂອ້ ຖຽງໄຮ່ນີ້ເອົາສັງກະສີເຮັດເນາະ. ຝົນເຊົາຕົກແລ້ວເນາະ. ຄິດວ່າຈະຕົກແຮງແລ້ວກໍຕົກດົນ, ຕົກໜ້ອຍດຽວກໍເຊົາລະ. ມັນຈະຕົກບາງບ່ອນເນາະ ຝົນນະ. ແຕ່ວ່າຟ້າຫຼັງຝົນນີ້ ປາ ທຳມະຊາດຂຽວງາມເນາະ. ພຸ້ນ ທາງພຸ້ນຍັງຕົກໜັກຢູ່ເນາະ. ເຖົ້າເພິ່ນກໍກຳລັງລັບຜ້າຢູ່ຕອນນີ້. ໂອ້ ລັບໃຫ້ມັນເຂົ້ານະ ແມ່ເຖົ້າເນາະ. ເຂົ້າແລ້ວກໍໄປເສຍຈະໄຮ່ຕໍ່ເນາະ. ຕອນນີ້ກໍຂຶ້ນມາຢູ່ເທິງບ້ານພີ້ເນາະ, ມາເບິ່ງອີກມຸມໜຶ່ງຂອງໝູ່ບ້ານແຫ່ງນີ້. ສວຍງາມຂະໜາດເນາະ ຟ້າຫຼັງຝົນ. ເມື່ອກີ້ກໍພາໄປທ່ຽວໄປຊົມໄຮ່ເຂົ້າເນາະ, ຕອນນີ້ກໍຂຶ້ນມາດ້ານເທິງຂອງໝູ່ບ້ານ ມາເບິ່ງບັນຍາກາດກາງບ້ານເນາະ. ເປັນໝູ່ບ້ານທີ່ສວຍງາມຂະໜາດເນາະ, ຕັ້ງຢູ່ຈອມພູ ຕາມພູຜາປ່າດົງແບບນີ້ເນາະ. ທາງດ້ານຂວາມືນີ້ກໍຈະມີໄຮ່ເຂົ້າ, ແຖວບໍລິເວນນີ້ຈະເປັນໄຮ່ເຂົ້າທີ່ບ່າວຫຼັງພາໄປເບິ່ງເມື່ອກີ້ເນາະ. ຕາມໜ່ວຍພູນີ້ ປາດໂທ້ ຂຽວງາມຂະໜາດເນາະ. ລາຍລ້ອມດ້ວຍພູຜາປ່າດົງແບບນີ້ເນາະ. ບັນຍາກາດຕອນສວຍແບບນີ້ກໍຈະງຽບສະຫງົບແບບນີ້ເນາະ. ແຕ່ວ່າຍັງດີເດ້ທີ່ວ່າເສັ້ນທາງມາບ້ານນີ້ເສັ້ນທາງດີເນາະ, ເປັນເສັ້ນທາງປູຢາງ, ຝົນຕົກກໍມາໄດ້ສະດວກສະບາຍເນາະ. ແຕ່ວ່າເສັ້ນທາງຂຶ້ນບ້ານນີ້ນີ້ເປັນທາງດິນແດງເນາະ, ທາງໄປໄຮ່ໄປສວນນີ້ ທາງມື່ນຕອນນີ້ກໍ ໂອ້ ຂີ່ລົດນີ້ເກືອບລົ້ມຕະຫຼອດເນາະ. ຕອນນີ້ກໍລົງມາກາງບ້ານເນາະ, ເຊິ່ງວ່າບ້ານຢູ່ນີ້ກໍເຄີຍມາຣີວິວຫຼາຍເທື່ອລະ. ບ່ອນນັ້ນກໍເປັນບ່ອນໄຮ່ເຂົ້າທີ່ວ່າໄປຢືນຖ່າຍເມື່ອກີ້ນະ. ເບິ່ງ ປ້າ ທາງດ້ານພຸ້ນນ້ຳໝອກເລີ່ມປົກຄຸມແລ້ວເນາະ. ຄືທີ່ບ່າວຫຼັງໄດ້ເວົ້າໄປເນາະ, ເພາະວ່າໝູ່ບ້ານນີ້ຢູ່ບ່ອນທີ່ຈອມດອຍສູງເນາະ. ຈະມີນ້ຳໝອກປົກຄຸມມາຕະຫຼອດນະ. ໂອ້ ຕອນນີ້ນ້ຳໝອກກໍເລີ່ມປົກຄຸມມາຮອດບ້ານແລ້ວເນາະ. ໝູ່ບ້ານນີ້ຢູ່ແຕ່ລະຈຸດແຕ່ລະມຸມກໍຈະງາມເນາະ, ສວຍງາມຂະໜາດໝູ່ບ້ານ. ອີກຢ່າງເສັ້ນທາງກໍດີເນາະ, ສະດວກສະບາຍ, ລະດູຝົນລະດູແລ້ງມາໄດ້ເນາະ. ເປັນໝູ່ບ້ານທີ່ ໂອ້ ເບິ່ງແລ້ວກໍຮູ້ສຶກວ່າສວຍງາມຫຼາຍເນາະ, ຄຸ້ມຄ່າກັບການເດີນທາງຂຶ້ນມາຫຼິ້ນມາທ່ຽວໝູ່ບ້ານນີ້ນະ. ເປັນໝູ່ບ້ານທີ່ຕັ້ງຢູ່ຈອມພູເນາະ. ຕອນນີ້ກໍເລີ່ມ 4 ໂມງແລງແລ້ວເນາະ. ຈັກໜ້ອຍຕອນປະມານ 6 ໂມງແລງນີ້ ຊາວບ້ານຈະມາທາງນັ້ນເນາະ, ລຸກມາແຕ່ໄຮ່ແຕ່ສວນ ທະຍອຍກັນມາແຕ່ລະຈຸດແຕ່ລະບ່ອນເນາະ. ພຸ້ນນະ ນ້ຳໝອກປົກຄຸມມາເລື້ອຍໆແລ້ວ. ປາໂທ້ ໜາວແລ້ວຕອນນີ້ນະ. ບັນຍາກາດນີ້ຄ້າຍຄືກັບຍາມໜາວນະ, ຈະມີນ້ຳໝອກປົກຄຸມຕະຫຼອດ. ເຮືອນຄົນຢູ່ນີ້ກໍຈະຕັ້ງໄປຕາມສັນພູລົງໄປ ຄືຂັ້ນໄດເນາະ. ງາມຂະໜາດນະ ແຕ່ລະຈຸດແຕ່ລະບ່ອນເນາະ. ດຽວມື້ນີ້ຈະພາຍ່າງທ່ຽວຊົມອີກຕື່ມເນາະ ໝູ່ບ້ານແຫ່ງນີ້ນະ. ຈະມີຫຼາຍຈຸດຫຼາຍບ່ອນທີ່ຄລິບກ່ອນມາຣີວິວບໍ່ທົ່ວບໍ່ເຖິງເທື່ອ. ເຮືອນຊານບ້ານຊ່ອງຢູ່ດອຍກໍຈະມີເປັນຈຸດເປັນບ່ອນເນາະ ຢູ່ແບບກະແຈກກະຈາຍກັນໄປ ບໍ່ມີຫຼັກຮົ້ວຂັ້ນແດນເນາະ. ບ່ອນໃດທີ່ຕັ້ງເຮືອນໄດ້ ຊາວບ້ານກໍຈະຕັ້ງໃສ່ເລີຍເນາະ ແລ້ວກໍບໍ່ໄດ້ປັບເດີ່ນຫຼາຍເນາະ. ຖ້າແມ່ນຢູ່ໃນເມືອງນີ້ ຊາວບ້ານຈະເອົາລົດມາປັບເດີ່ນກວ້າງໆ ແລ້ວກໍແປງເຮືອນ ແປງຫຼັກຮົ້ວຂັ້ນດົງຂັ້ນແດນເນາະ. ແຕ່ວ່າຢູ່ດອຍຈະຕ່າງ ບໍ່ເຮັດແບບນັ້ນເນາະ. ບ່ອນໃດທີ່ພໍປັບເດີ່ນໄດ້ກໍປັບເດີ່ນ ພໍແຕ່ຕັ້ງເຮືອນຢູ່ກໍພໍແລ້ວເນາະ. ນ້ຳໝອກປົກຄຸມນີ້ ສຸດຍອດເນາະ ເປັນໝູ່ບ້ານທີ່ສວຍງາມທີ່ສຸດເລີຍ ໝູ່ບ້ານນີ້. ທາງອຸດົມໄຊນີ້ຈະມີໝູ່ບ້ານທິວທັດທຳມະຊາດງາມໆແບບນີ້ນີ້ຫຼາຍບ່ອນເນາະ. ໃຜທີ່ມັກທ່ຽວທຳມະຊາດເນາະ ເຮືອນຊານບ້ານຊ່ອງຢູ່ດອຍກະມາທາງແຂວງອຸດົມໄຊເນາະ ບໍ່ຜິດຫວັງແນ່ນອນເນາະ. ພຸ້ນໄຮ່ເຂົ້າ. ໂອ້ ໄປໃສມາ? ຢາມເອີ. ໂອ້ ໄປຊ້ອນມາຕິ? ໄດ້ປາບໍ່? ໄດ້ປານ້ອຍບໍ່? ເພື່ອນ ເດັກນ້ອຍໄປຫາກິນມາເນາະ. ຂີ່ລົດຜ່ານໄປຜ່ານມາ ບໍ່ຮູ້ວ່າຢູ່ນີ້ມີເຮືອນຄົນ. ຈະມີເຮືອນຄົນນ້ອຍໆຢູ່ແຖວນີ້ນະ ບໍ່ໄດ້ມາຣີວິວຈັກເທື່ອເນາະ. ລັກສະນະເຮືອນຊານບ້ານຊ່ອງກໍຈະຕັ້ງຢູ່ຕາມສັນພູແບບນີ້ເລີຍ. ໂອ້ ງາມເນາະ ເປັນເຮືອນຕັ້ງຢູ່ປ່າດົງ ແຄມປ່າດົງແບບນີ້ເນາະ. ໂອ້ ຢູ່ຟາກພຸ້ນກະເປັນໄຮ່ເຂົ້ານະ. ໂອ້ ຖ້າວ່າໄປດ້ານພຸ້ນໜ້າຈະງາມເນາະ. ຢາກຈະໄປຢູ່ ຈະລອງຖາມທາງນຳຊາວບ້ານກ່ອນ ຈະລອງໄປເບິ່ງເນາະ ແຕ່ວ່າໜ້າຈະໄກຢູ່ ທາງລົດໄປໜ້າຈະບໍ່ໄດ້ເນາະ ໜ້າຈະຍ່າງໄປ. ປ້າ ນ້ຳໝອກປົກຄຸມນີ້ສວຍງາມ. ບັນຍາກາດກາງບ້ານນີ້ ຄືກັບໄດ້ຍ້ອນຍຸກມາຢູ່ສະໄໝແຕ່ກີ້ເນາະ ຄືກັບມາຢູ່ເມືອງບູຮານ ບ້ານບູຮານເລີຍ ບັນຍາກາດນະ. ເປັນຄົນມັກຢູ່ແບບດັ້ງເດີມເນາະ ບ່າວຫຼັງນີ້ ມັກທ່ຽວທຳມະຊາດ ມັກຂຶ້ນດອຍເນາະ ມັກເບິ່ງວິຖີຊີວິດແບບດັ້ງເດີມເນາະ. ການໃຊ້ຊີວິດແບບງ່າຍໆ ຫາຢູ່ຫາກິນຕາມທຳມະຊາດເນາະ. ບໍ່ຄ່ອຍມັກທ່ຽວໃນເມືອງປານໃດ. ປ້າ ໂຕງາມເນາະ ບ້ານຄົນນີ້ ຈະຕ່າງກັນເນາະ ວິຖີຊີວິດເຮືອນຊານບ້ານຊ່ອງຢູ່ດອຍກັບໃນເມືອງນີ້ ກາງປ່າກາງດົງກາງດອຍເນາະ. ບ່າວຫຼັງກໍຈະເກັບພາບບັນຍາກາດເຮືອນຊານບ້ານຊ່ອງຢູ່ດອຍ ໃຫ້ FC ເນາະ ຄົນໃນເມືອງໄດ້ເບິ່ງໄດ້ຊົມໄປນຳກັນເນາະ. ມາເບິ່ງຄວາມແຕກຕ່າງລະຫວ່າງບ້ານຢູ່ດອຍກັບບ້ານໃນເມືອງ ມັນຈະມີຂໍ້ດີຂໍ້ເສຍທີ່ວ່າແຕກຕ່າງກັນເນາະ. ປ້າ ງາມເນາະ ເປັນຄັ້ງແລກທີ່ວ່າໄດ້ມາທ່ຽວຊົມມຸມນີ້ຂອງໝູ່ບ້ານແຫ່ງນີ້ນະ. ເຂົາເຈົ້າກໍຈະລ້ຽງງົວລ້ຽງຄວາຍ ລ້ຽງແບ້ເນາະ ປູກພືດລ້ຽງສັດເນາະ ເຮັດການກະເສດຢູ່ບ້ານນີ້ນະ. ຄຸ້ມຄ່າຫຼາຍນະ ທີ່ວ່າເດີນທາງມາເຫັນບັນຍາກາດງາມໆແບບນີ້ນະ. ພຸ້ນ ຈອມພູກໍເປັນໄຮ່ເຂົ້າເນາະ. ປ້າໂທ້ ສຸດຍອດຄວາມງາມ. ຕອນນີ້ກໍນ້ຳໝອກກໍເລີ່ມປົກຄຸມມາເລື້ອຍໆເນາະ ຄືແຕ່ລະດູໜາວ ແຕ່ວ່າບໍ່ແມ່ນລະດູໜາວເນາະ ແມ່ນລະດູຝົນຕອນນີ້ນະ. ຟ້າຫຼັງຝົນນີ້ສວຍງາມຂະໜາດເນາະ. ຢູ່ຈອມດອຍເນາະ ເຮືອນຊານບ້ານຊ່ອງຢູ່ນີ້ນະ. ດຽວຈະພາມາເບິ່ງແຖວຕົວເມືອງ ເພາະວ່າເຮົາຢືນຢູ່ນີ້ນີ້ ສາມາດເຫັນຕົວເມືອງເລີຍ. ພຸ້ນເນາະ ຕົວເມືອງ. ໂອ້ ຢູ່ຕົວເມືອງນີ້ຝົນບໍ່ຕົກ ແດດອອກເນາະ. ເບິ່ງຢູ່ໃນກ້ອງນີ້ຄືແຕ່ມໍ່ໆເນາະ ແຕ່ວ່າທີ່ຈິງຢູ່ໄກເດ້. ຂີ່ລົດຂ້າມໜ່ວຍພູໜ່ວຍຜາມາຈຶ່ງຮອດເນາະ. ພຸ້ນ ປ້າ ນ້ຳໝອກ ປ້າ ສຸດຍອດເນາະ ຄວາມງາມເນາະຢູ່ນີ້. ສົມຊື່ເນາະ ຊື່ວ່າບ້ານພູຊອນເນາະ. ແຖວຕົວເມືອງຈະຢູ່ດ້ານນັ້ນ ຕົວເມືອງຮຸນ ແຂວງອຸດົມໄຊເນາະ. ຟາກນີ້ແດດອອກ ແລ້ວກໍຟາກນີ້ຝົນຕົກ. ສ່ວນຈອມພູບ່ອນນີ້ກໍເປັນນ້ຳໝອກກຳລັງເລີ່ມປົກຄຸມເນາະ. ຢູ່ທາງແຂວງອຸດົມໄຊຈະມີດອຍແບບນີ້ຫຼາຍເນາະ. ຕົວເມືອງ ຕົວເທດສະບານຕົວເມືອງກໍຈະມີລ້ອມດ້ວຍພູເຂົາແບບນີ້ເນາະ. ຢູ່ແຖວນັ້ນກໍຈະມີບ້ານຄົນອີກຕື່ມ. ບ້ານອັນນີ້ງາມເດ້ ບ່າວຫຼັງເຄີຍມາຣີວິວຕະຫຼອດເນາະ. ຈອມພູເພິ່ນກໍມີໄຮ່ເຂົ້າຕື່ມ. ໂອ້ ງາມເນາະບ້ານນີ້ນະ. ປາດໂທ້ ຂີ່ລົດຜ່ານໄປຜ່ານມາ ບໍ່ເຄີຍມາຣີວິວມຸມນີ້ຈັກເທື່ອເນາະ. ມື້ນີ້ກໍມາພາມາເບິ່ງ ສວຍງາມຂະໜາດ ມຸມນີ້ນະ ງາມເນາະ. ພຸ້ນ ໄຮ່ເຂົ້າພຸ້ນ ມື້ໜ້າບ່າວຫຼັງຈະລອງໄປເບິ່ງເນາະ. ໂທ້ໆ ທະເລໝອກ. ຕອນນີ້ຝົນກະເລີ່ມຕົກຕື່ມລະ. ດຽວຕົກດຽວເຊົາເນາະ ຝົນຊ່ວງນີ້ກະ. ເປັນໝູ່ບ້ານທີ່ຕິດຢູ່ກັບປ່າແບບນີ້ເນາະ ແຕ່ວ່າສວຍງາມເນາະ ບັນຍາກາດເນາະ. ຊາວບ້ານຢູ່ນີ້ໄດ້ຫາເງິນໄດ້ຫຼາຍເດ້ ຈາກການເຮັດການກະເສດເນາະ ປູກພືດ ລ້ຽງສັດ ເຮັດໄຮ່ເຂົ້າໄຮ່ສາລີເນາະ. ເບິ່ງເຮືອນເຂົາເຈົ້ານີ້ ໂອ້ ແຕ່ງເຮືອນກໍ່ເລີຍ ມີລົດຫົກລໍ້ ລົດບັນທຸກເນາະ ໄວ້ຂົນສົ່ງສິນຄ້າຢູ່ດອຍ ເອົາສິນຄ້າຢູ່ດອຍໄປຂາຍໃນເມືອງ ແລ້ວກໍເອົາສິນຄ້າໃນເມືອງມາຂາຍຢູ່ດອຍເນາະ. ໝູ່ບ້ານໃດທີ່ວ່າເສັ້ນທາງລົດດີກໍຈະຈະເລີນໄວແບບນີ້ເນາະ ມີການຊື້ການຂາຍກໍຖືວ່າສະດວກສະບາຍເນາະ. ໂອ້ ເຂົາເຈົ້າປູກຕົ້ນນີ້ຫຼາຍເນາະ ບໍ່ຮູ້ວ່າຢູ່ໄທເອີ້ນວ່າຕົ້ນຫຍັງເດ. ຢູ່ໃນເມືອງກໍຈະມີແຕ່ ຫຼຽວໄປທາງໃດກໍເຫັນແຕ່ເຮືອນຕຶກເຮືອນກໍ່ເນາະ. ສັງຄົມໃນເມືອງກໍອາດຈະວຸ່ນວາຍ. ຢູ່ດອຍກໍຈະງຽບສະຫງົບແບບນີ້ເນາະ ຍິນສຽງມະແລງແມງໄມ້ ຫຼຽວໄປທາງໃດກໍເຫັນແຕ່ພູຜາປ່າໄມ້ ເຫັນແຕ່ທຳມະຊາດເນາະ. ໃຜມັກຄວາມສະຫງົບ ຊີວິດແບບພໍພຽງ ຫາຢູ່ຫາກິນຕາມທຳມະຊາດກະມາຢູ່ດອຍເນາະ. ໃຜທີ່ມັກຢູ່ໃນເມືອງ ມັກການຫາເງິນ ມັກການສະດວກສະບາຍ ອັນເຄື່ອງໃຊ້ກະຢູ່ໃນເມືອງເນາະ. ເບິ່ງເຮືອນຊານບ້ານຊ່ອງຢູ່ເຂດດອຍກະຈະເປັນລັກສະນະແບບນີ້ເນາະ ສ່ວນຫຼາຍນະ ເຮັດເຮືອນເສົາຍົກສູງ ແລ້ວກະຈະມີຟືນໄວ້ກອງຕາລ່າງເຮືອນແບບນີ້ ເອົາໄວ້ໃຊ້ເນາະ. ເພິ່ນໄປໄຮ່ໄປສວນມາ ເພິ່ນຈະແບກຟືນມາເທື່ອລະເລັກເທື່ອລະໜ້ອຍເນາະ ເອົາມາໄວ້ໃຊ້ລະດູຝົນແບບນີ້ນະ. ຕອນຂີ່ລົດມາຄັ້ງແລກກໍບໍ່ຄິດບໍ່ຝັນວ່າ ຢູ່ກາງປ່າກາງດົງແບບນີ້ຍັງຈະມີເຮືອນຄົນ ຍັງຈະມີຜູ້ຄົນທີ່ວ່າມາດຳລົງຊີວິດຢູ່ເນາະ. ໂອ້ ງາມຂະໜາດເນາະ ທຳມະຊາດບ້ານເມືອງລາວ ຊີວິດພໍພຽງ ຫາຢູ່ຫາກິນຕາມທຳມະຊາດເນາະ. ໝູ່ບ້ານຢູ່ເຂດດອຍນີ້ ສ່ວນຫຼາຍກໍຈະມີນ້ຳກອກແບບນີ້ເນາະ ເປັນຈຸດເປັນບ່ອນ. ສ່ວນເຮືອນຜູ້ໃດຢູ່ໃກ້ກັບນ້ຳກອກແບບນີ້ກໍສະບາຍເນາະ ບໍ່ໄດ້ແບກ ບໍ່ໄດ້ຫາບນ້ຳຍ່າງຢູ່ໄກ. ສ່ວນໃຜທີ່ຢູ່ໄກກໍຈຳເປັນເນາະ ໄດ້ຍ່າງມາຫາບນ້ຳໄປໄກ. ບໍ່ຄືໃນເມືອງເດ້ ຢູ່ໃນເມືອງຈະມີນ້ຳກອກຕິດກັບເຮືອນຂອງໃຜຂອງລາວເນາະ ແຕ່ວ່າຢູ່ດອຍນີ້ບໍ່ມີນ້ຳກອກຕິດຢູ່ເຮືອນ ກໍເລີຍວ່າໄດ້ແບກໄດ້ຫາບເອົາເນາະ. ຕອນນີ້ກໍຂຶ້ນມາກາງບ້ານລະ. ສວຍງາມຂະໜາດເນາະ ບ້ານນີ້ ປາດໂທ້ ມາຈັກກີ່ເທື່ອກໍບໍ່ເບື່ອ. ທາງພາກເໜືອໄປທາງໃດກໍມີແຕ່ບ້ານທີ່ວ່າມີທິວທັດວິວທຳມະຊາດທີ່ສວຍງາມຫຼາຍເນາະ. ໄປທາງໃດກໍມີແຕ່ວິວງາມໆ ທາງອຸດົມໄຊນີ້ນະ. ເສຍດາຍທີ່ວ່ານັກທ່ອງທ່ຽວຍັງບໍ່ຄ່ອຍຮູ້ເນາະ ວ່າຢູ່ທາງອຸດົມໄຊຈະມີເຮືອນຊານບ້ານຊ່ອງ ມີທິວທັດທຳມະຊາດທີ່ສວຍງາມແບບນີ້ຫຼາຍເນາະ. ເພາະວ່າຍັງບໍ່ຄ່ອຍມີຄົນທີ່ວ່າຣີວິວ ສ່ວນຫຼາຍກໍຈະມີແຕ່ບ່າວຫຼັງເນາະ ຄົນດຽວທີ່ວ່າຣີວິວທາງພາກເໜືອ ທາງແຂວງອຸດົມໄຊນະ. ຕອນນີ້ກໍຍ່າງຂຶ້ນມາດ້ານເທິງຕື່ມເນາະ ວ່າຈະກັບແລ້ວເນາະ ເພາະວ່າຊ່ວງນີ້ກໍຝົນເລີ່ມຕົກເນາະ. ການຖ່າຍຄລິບຖ່າຍຄອນເທັນລະດູຝົນກໍອາດຈະຫຍຸ້ງຍາກລຳບາກເນາະ ດຽວຝົນຕົກ ດຽວຝົນເຊົາຢູ່. ບ່າວຫຼັງກໍໃຊ້ແຕ່ມືຖືເນາະໃນການຖ່າຍຄລິບ ຖ້າວ່າຝົນຕົກກໍໄດ້ຢຸດເຊົາຝົນ ຖ້າວ່າຝົນບໍ່ຕົກກໍຈຶ່ງອອກມາຖ່າຍຕື່ມເນາະ. ໝົດມື້ມື້ນີ້ຖ່າຍໄດ້ແຕ່ຄລິບດຽວໄດ໋ ມື້ນີ້ນະ ເພາະວ່າຝົນຕົກຕະຫຼອດເນາະ ໄດ້ພັກຜ່ອນເຊົາຝົນຕະຫຼອດນະ. ງາມເນາະ ເສັ້ນທາງລະຫວ່າງກາງບ້ານກໍຜ່ານໄປນີ້ ເຮືອນທາງດ້ານຊ້າຍມືກໍຢູ່ລຸ່ມເນາະ. ໂອ້ ເອົາເຄື່ອງເອົາຂອງໄປຫຼາຍ. ຜັກຫຍັງນີ້ນະ? ຜັກຍອດຜັກໜຳ. ເອີ ຍອດຜັກໜຳເນາະ. ໂອ້ ເພິ່ນມາຫາບນ້ຳເນາະ ບາດນີ້ນະ ຕອນແລງລະບາດນີ້ນະ. ພຸ້ນ ທາງກະມື່ນເລີຍເນາະ. ອັນນີ້ກະເປັນອີກໜຶ່ງໝູ່ບ້ານເນາະ ຢູ່ໃກ້ໆກັບໝູ່ບ້ານທີ່ໄປຣີວິວເມື່ອກີ້ເນາະ. ລະຫວ່າງທາງກະເກັບພາບບັນຍາກາດໃຫ້ເບິ່ງເນາະ ເພາະວ່າເສັ້ນທາງເສັ້ນນີ້ຈະມີບ້ານຫຼາຍບ້ານເນາະ. ບັນຍາກາດຍາມແລງ ຊາວບ້ານກໍຈະໄປຕັກນ້ຳມາເອົາໄວ້ໃຊ້ເນາະ ບໍ່ຄືໃນເມືອງ. ຢູ່ໃນເມືອງນີ້ເປີດນ້ຳກອກຢູ່ເຮືອນກໍໄດ້ລະ. ອັນນີ້ຢູ່ເຂດດອຍເພິ່ນບໍ່ໄດ້ມີນ້ຳກອກຕິດຢູ່ເຮືອນເນາະ ໄປຫາບນ້ຳເນາະ. ການຫາບນ້ຳແບບນີ້ກໍຜູ້ໃດເປັນກໍນ້ຳບໍ່ຫົກບໍ່ເຫ່ຍບໍ່ໂລ້ລົງເນາະ. ເບິ່ງຄືວ່າງ່າຍເດ້ ແຕ່ວ່າໃຜບໍ່ເປັນນີ້ ຮອດເຮືອນນີ້ນ້ຳໂລ້ໝົດເນາະ. ເຮົາຕ້ອງມີວິທີການຍ່າງ. ໂອ້ ບໍ່ຮອດເຮືອນຕະເນາະ. ວິຖີຊີວິດຍາມແລງເນາະ. ຮອດແລ້ວບໍ່? ບໍ່ຮອດຊະຕິ. ໂອ້ ຍັງເນາະ. ຍາມຝົນໄດ້ມື່ນໄດ້ ຍ່າງໄດ້ລະວັງເນາະ ຢ້ານລົ້ມ. ໂອ້ ເຮືອນເພິ່ນຕິດຢູ່ທາງປ່າດົງນີ້ເລີຍ ທາງໄປໄຮ່ໄປສວນນີ້ເນາະ. ຮອດເຮືອນເພິ່ນແລ້ວເນາະ. ອໍ ເຮືອນຕັ້ງຢູ່ຈອມພູແບບນີ້ເລີຍພຸ້ນ. ຢູ່ນີ້ສາມາດເບິ່ງເຫັນຕົວເມືອງ. ໂອ້ ຕົວເມືອງຝົນຕົກລະ. ຖ້າວ່າແມ່ນຕອນຄ່ຳນີ້ ຢູ່ເຮືອນຫຼັງນີ້ເບິ່ງເຫັນໄຟແສງສີຢູ່ແຖວຕົວເມືອງເນາະ ຊົມວິວໄປພ້ອມເລີຍ. ໂອ້ ບັນຍາກາດດີເນາະ ເຮືອນຢູ່ນີ້ນະ. ເປັນໝູ່ບ້ານທີ່ຕັ້ງຢູ່ຈອມດອຍສູງ. ຢູ່ເຮືອນນີ້ສາມາດເບິ່ງເຫັນຕົວເມືອງເລີຍ. ບັນຍາກາດດີເນາະ ຊົມວິວ ຊົມໄຟແສງສີຕົວເມືອງຍາມແລງເນາະ. ໂອ້ ແຕ່ວ່າທາງມື່ນ ຍ່າງໄປຖ່າຍຄລິບນີ້ເບິ່ງແຕ່ກ້ອງບໍ່ໄດ້ເນາະ. ບ່າວຫຼັງເຄີຍລົ້ມຫຼາຍເທື່ອລະ ມືຖືຈົນວ່າແຕກນະ ມືຖືໜ່ວຍນີ້ນະ. ຕອນນີ້ເປັນເວລາ 5 ໂມງແລງເນາະ. ລະຫວ່າງທາງກໍພາມາເບິ່ງອີກໜຶ່ງໝູ່ບ້ານເນາະ. ໂອ້ ຢູ່ຕິດກັບປ່າດົງແບບນີ້ເລີຍເນາະ ເຮືອນຊານບ່ອນຊ່ອງເຂົາເຈົ້ານີ້. ທາງນັ້ນກໍແມ່ນປ່າເປັນດົງແລ້ວເນາະ. ໂອ້ຍ ບ່າວນ້ອຍເພິ່ນປອກໝາກມີ້. ເອົ້າ ບາດນີ້ເຫັນກ້ອງແລ້ວວ່າແລ່ນ. ບັນຍາກາດຍາມແລງກໍຈະຕ່າງຈາກຕອນສວຍເນາະ. ຕອນສວຍນີ້ຈະມິດຈີ່ຫຼີເລີຍ. ຕອນແລງແບບນີ້ບັນຍາກາດກໍຈະໜັ່ນຟົດຟືດເນາະ. ຄົນເຮັດວຽກເຮັດງານ ສຽງຈັກກະຈັ່ນ ມະແລງແມງໄມ້ຮ້ອງເນາະ. ໝູ່ບ້ານກາງປ່າກາງດົງ. ແຕ່ວ່າຜູ້ຄົນທີ່ວ່າດຳລົງຊີວິດຢູ່ນີ້ ໂອ້ ໄດ້ເງິນຫຼາຍເດ້ແຕ່ລະປີນະ. ເຂົາເຈົ້າປູກເຂົ້າປູກສາລີເນາະ ເອົາເຄື່ອງຢູ່ດອຍໄປຂາຍໃນເມືອງ. ເວລາກັບກໍເອົາຕ່າງເຄື່ອງໃນເມືອງມາຂາຍຢູ່ດອຍເນາະ. ເປີດຮ້ານຂາຍເຄື່ອງຢູ່ດອຍນີ້ກໍໄດ້ເງິນຫຼາຍເດ້. ເຂົາເຈົ້າກໍມີລົດຫົກລໍ້ເນາະ ມີລົດ ກະບະແບບນີ້ເດ້ ບໍ່ແມ່ນວ່າຢູ່ດອຍບໍ່ມີເງິນ ບໍ່ແມ່ນເນາະ. ເອົາ ບັດນີ້ອ້າຍເພິ່ນໄປເອົາຂອງກິນມາ ຢ່າງດີໆເດີ ຄັນລົ້ມຖືວ່າບໍ່ໄດ້ກິນເລີຍເນາະ. ແກງຫຍັງນີ້? ຊີ້ນງົວ ຊີ້ນງົວເນາະ. ເອົາ ເບິ່ງອ້າຍເພິ່ນຍ່າງໄດ້ລະມັດລະວັງເນາະ ຖ້າວ່າລົ້ມຖືວ່າບໍ່ໄດ້ກິນເລີຍ ແກງຊີ້ນງົວມື້ນີ້ນະ ທາງມືດເນາະ. ເບິ່ງຊາວບ້ານເຫັນກໍພາກັນຫົວຂວັນບາດນີ້ນະ ມ່ວນເນາະ ມາຫຼິ້ນບ້ານນີ້ນະ. ສະບາຍເລີ ພໍ່ເຖົ້າ ແຕ່ງມາ ເຮັດຫຍັງຢູ່? ພັກຜ່ອນ. ດຽວເບິ່ງເຮືອນພໍ່ເຖົ້ານີ້ ບັນຍາກາດຄືກັບຍ້ອນຍຸກເລີຍບັດນີ້ນະ. ທັງໝົດນີ້ກໍແມ່ນພາບບັນຍາກາດທີ່ພາມາທ່ຽວມາຊົມໄຮ່ເຂົ້າຈອມດອຍ ແລ້ວກໍພາໄປທ່ຽວໄປຊົມບັນຍາກາດໝູ່ບ້ານກາງດອຍເນາະ. ຊ່ວງນີ້ກໍພາຍ່າງທ່ຽວຊົມໝູ່ບ້ານເຂດດົງເຂດດອຍເນາະ ເຮືອນຊານບ້ານຊ່ອງຢູ່ດອຍວ່າເປັນຈັ່ງໃດ. ມື້ນີ້ກໍແລງແລ້ວ ບ່າວຫຼັງກໍຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ເນາະ. ມື້ນີ້ກໍຖ່າຍໄດ້ແຕ່ຄລິບດຽວມື້ນີ້ນະ ເພາະວ່າຝົນຕົກເນາະ. ຕອນຝົນຕົກກໍໄດ້ຢຸດຖ່າຍເນາະ ເພາະວ່າໄດ້ໃຊ້ມືຖືຖ່າຍ ແລ້ວກໍຝົນເຊົາຕົກກໍຈຶ່ງໄດ້ຖ່າຍຕື່ມ. ມື້ນີ້ກໍໄດ້ຖ່າຍແຕ່ຄລິບດຽວເນາະ ພາທ່ຽວຊົມໄຮ່ເຂົ້າ ແລ້ວກໍພາມາທ່ຽວຊົມໝູ່ບ້ານເນາະ. ຕອນນີ້ກໍແລງແລ້ວ ບ່າວຫຼັງກໍຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ ແລ້ວກໍຈະກັບບ້ານເນາະ. ດຽວມື້ໜ້າ ດຽວບ່າວຫຼັງຈະພາຂຶ້ນດອຍມາທ່ຽວຊົມບັນຍາກາດຢູ່ດອຍ ມາເບິ່ງວິຖີຊີວິດຊາວດອຍອີກຄັ້ງເນາະ. ວັນນີ້ກໍຂອບໃຈຫຼາຍໆເດີທີ່ວ່າມາເບິ່ງມາຊົມ. ແມ່ນໃຜທີ່ມາເບິ່ງມາຊົມຄລິບຂອງບ່າວຫຼັງ ກໍຖືວ່າເປັນສ່ວນໜຶ່ງໃນການສະໜັບສະໜູນ ເປັນສະປອນເຊີໃຫຍ່ເນາະ ໃນການສະໜັບສະໜູນຊ່ອງຊີວິດແບບລາວດັ້ງເດີມເນາະ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປເດີ.